ສະບາຍດີເນາະ. ຄລິບນີ້ກໍຈະພາມາຣີວິວເບິ່ງຕູ້ 10 ນິ້ວດ່ຽວກະແທກຂ້າງເນາະ ວ່າຊຸດແອມເຄື່ອງທີ່ເຮົາໃຊ້ມີຫຍັງແດ່ເນາະ. ກໍຈະມີແບັດ 8S 30 ແອມເນາະ ສະເຕັບອັບ 1800 ວັດຢູ່ສອງໂຕ. ແອມຄັບສຽງກາງແຫຼມກໍຈະແມ່ນ ZK ຊັບ 600 ຊອກລະ 300 ວັດເນາະ. ຄັບຊັບເບສກໍ ZK 6002 ມີພັດລົມລະບາຍຄວາມຮ້ອນອາກາດໜຶ່ງໂຕ. ດອກເບສຈະແມ່ນ 10 ນິ້ວ 180 ເນາະ ທົ່ວໄປ. ຂ້າງໃນກໍງາມໆແບບນີ້ເນາະ ໃສ່ໄຟ RGB ໃຫ້ພ້ອມຕູ້ເລີຍເນາະ. ຕູ້ລຸ້ນນີ້ກໍຈະໂຊດ້ານຂ້າງເນາະ ຈະໃສ່ອາຄຣິລິກໂຊດ້ານຂ້າງໜ້າດອກງາມໆອີກ. ນີ້ກໍຈະແມ່ນໂສມໜ້າຂອງແຜ່ນເພດເນາະ ໃສ່ໄຟ RGB ອ້ອມຮອບ. ສຳລັບສຽງກາງເຮົາຈະໃສ່ດອກ 4 ນິ້ວຂອງທາງຄ້າຍຄານີເນາະ ກາງ 3 ນິ້ວ JBL. ທາງດ້ານໃນຕູ້ກໍຈະເຮັດສີໃຫ້ງາມໆແບບນີ້ເລີຍເນາະ ຈະໂຊກົ້ນດອກງາມໆແບບນີ້ເນາະ. ດຽວຖ້າອັດອາຄຣິລິກແລ້ວຈະມາອັດສຽງໃຫ້ຟັງອີກເທື່ອໜຶ່ງເດີ.